ແວະມາແຕ່ປ່າແຕ່ດົງເດ້ພີ່ນ້ອງ. ນີ້ຖານະ ຖືວ່ານ້ອງຕານາງເນາະ ລາວເຮັດນີ້ເນາະ ເຮັດກັນໄກ່ ກັນແບ້ ກັນງົວເນາະ ບໍ່ມີເນາະ ແບະໄມ້ມາແຕ່ປ່າແຕ່ດົງເນາະ ສອງເທົ່າ. ແຕ່ລະມື້ພີ່ນ້ອງ. ເຈົ້າຊື່ແນວເລີ ຊື່ແນວໃດ? ໂອ້ ອາຍຸຈັກປີແລ້ວເຈົ້ານີ້ແມ່ເຖົ້າ? ບໍ່ ແມ່ຕູ້? ບໍ່ຮູ້ ບໍ່ຮູ້. ພີ່ນ້ອງເອີຍເນາະ ທີ່ຊົນນະບົດຢູ່ໄປ ປີນີ້ພັດມັນກໍບໍ່ເປັນລາຄາເນາະ. ທັກທາຍສະບາຍດີພີ່ນ້ອງປ້ອງປາຍທຸກຜູ້ທຸກຄົນເນາະ ຍິນດີຕ້ອນຮັບພີ່ນ້ອງເຂົ້າສູ່ວິຖີຊີວິດຄົນໄທບ້ານຄືເກົ່າເນາະ. ມື້ນີ້ກໍມາພົບພໍ້ກັບນຳກັນເຊັ່ນເກົ່າເຊັ່ນເຄີຍ ພີ່ນ້ອງ ນຳສະເໜີເລື່ອງລາວວິຖີຊາວບ້ານເນາະ. ຂອບເຂດນີ້ກໍສ່ວນຫຼາຍເລົ້າເນາະ ເລົ້າເຂົາເຈົ້ານີ້ຈະຕັ້ງໄວ້ນອກບ້ານ ໄກໆຈາກອັນເຮືອນແດ່ຈັກໜ້ອຍພີ່ນ້ອງ ເພາະວ່າອັນເລົ້າເຂົາເຈົ້ານັ້ນ ເຂົາຈະຖືສິ່ງສັກສິດເນາະ ຖືຜີຫຍັງຕ່າງໆເດ້ເນາະ ເຮັດໃຫ້ເປັນການຄຸ້ນເຄີຍຂອງເຈົ້າເນາະ. ອັນນີ້ກໍຮີດຄອງປະເພນີຂອງເຈົ້າເນາະ ມັນບໍ່ຄ່ອຍຮູ້ດອກເນາະ. ຍາມຄ່ຳໆມັນຈະມີການຜິງໄຟເນາະ ມັນໜາວເນາະ. ເມືອງນອງນີ້ມັນຈະໜາວດຸໄດ໋ ຄົນເດ້ ສ່ວນຫຼາຍຈະໜາວເນາະ ເຮັດໃຫ້ເຂົາເຈົ້າໄປໃສມາໃສກໍຍາກ. ເຮົາຢ້ານເນາະ ຕຳຫູກເນາະ ໜາວ ມີແຕ່ຊວາຍໆແຫຼະເຂົາຕຳເນາະ ຜິງໄຟ ບໍ່ໄດ້ໄດ້ມະຂາມໝົກບໍ່? ບ້ານນີ້ກິນໄດ້ມະຂາມນະ ຢູ່ບ້ານ ບ້ານຊາວບ້ານນະລົກ ໝົກໃນຂາມຫຼາຍໆ ໜາວເນາະ ໜາວ ຫຍັງກໍຍາກເດ້ນີ້ ຕຳເຂົ້າໃຄແນ່ໄດ໋ ໃນຍາມໜາວນີ້ ຕຳເຂົ້າໃຄແນ່ ມັນອອກກຳລັງກາຍເລີຍເດີ ມັນຮ້ອນຂຶ້ນ ບໍ່ມີເຂົ້າຢາກຕຳ ບໍ່ມີເຂົ້າຊິຕຳແລ້ວ ຕຳເຂົ້າສານນີ້ ມີແຕ່ ໂອ້ ຍາກເນາະ ແມ່ນເລີຍ ບໍ່ມີເຂົ້າຢາກຕຳ ສ່ວນຫຼາຍເຂດນີ້ພັດບໍ່ສູ້ໄດ້ເຮັດນາເນາະ ເຮັດແຕ່ໄຮ່ ເຮັດໄຮ່ກໍບໍ່ງາມ ມັນບໍ່ໄດ້ຫຼາຍຄືເຮັດນາເດ້ ເຮັກຕາໜຶ່ງກໍ 9 ສອບ 10 ສອບໜຶ່ງ ຢູ່ພຸ້ນພັດເຮັກຕາໜຶ່ງກໍ 60-70 ພຸ້ນໃດ໋ ຢ່າງບໍ່ໄດ້ກໍ 40 ສອບພຸ້ນແຫຼະ ກໍວ່າແລ້ວອີງຕາມໜ້າງາມ ໜ້າດິນຊາຍກໍບໍ່ໄດ້ຫຼາຍປານເລີ ຄືດຽວຫັ້ນແຫຼະ ບໍ່ງາມ ມັນພັດບໍ່ໄດ້ໃຫ້ ດິນດອນຕອນຫຍ້າພັດບໍ່ໄດ້ຫຼາຍຄືແຖວນີ້ ບໍ່ໄດ້ຫຼາຍ ມັນໄດ້ຫຼາຍເດ້ ແຖວນີ້ເພິ່ນຍັງຫຼາຍແດ່ ແຕ່ວ່າຄືເວົ້າແລ້ວໄດ້ເຮັດແຕ່ໄຮ່ ສວນເພິ່ນ ຊ້ຳບໍ່ໜຳປີນີ້ເພິ່ນ ມັນບໍ່ເປັນລາຄາເນາະ. ໂອ້ ຄັນມັນເປັນລາຄາຈະຄັກອີ່ຫຼີແທ້ນີ້ ເຮັດມັນກໍເຮັດມັນລ້າໆ ໂອ້ຍ ຈົນບໍ່ໄດ້ກົ້ນເລີຍນະ ກໍໄດ້ ແຖວບ້ານປູນສີເຢິງກໍກົ້ນໜ້ອຍດຽວຄັບວ່າ ເປັນລາຄາຂີ້ຄ້ານຮອດກົ້ນວ່າ ໂຫ ຈົນທົບເຂົ້ານີ້ ມັນແຕ່ປີກາຍນີ້ ບໍ່ໄດ້ລາຄາລະມາກົ້ນເລີຍ ຈຳເປັນກໍກົ້ນເລີຍ ອຶດ ໂອ້ ຜູ້ນ້ອຍນີ້ແຫຼະແຮ່ງຊິໜາວເນາະ ແຮ່ງຊິໜາວແຫຼະ. ລູກສາວຫຼືລູກຊາຍນະ? ລູກສາວ ລູກສາວ ເອົາໄມ້ເບິ່ງແມ່ລູກສາວເອີຍ ລູກສາວ ໜາວເນາະ. ຜູ້ໃດຈະໄປລ້ຽງງົວແຕ່ລະມື້ນະ? ງົວເຂົາບໍ່? ບໍ່ ຄຸນງົວເຮືອນນັ້ນ ງົວເຂົາ ງົວເຂົາ ບໍ່ມີງົວ ຍາກແຫຼະ ເຂົາປູກມັນຫຼາຍແຫຼະ ແຖວນັ້ນນີ້ກໍ ຍາກ ຍາກ ຕ້ອງໄດ້ລ້ຽງທຸກຍາມນີ້ກໍຍາກແຫຼະ ລຳບາກແຫຼະ ນຳກົ້ນໄປແຕ່ລະມື້ເນາະ ຖືເຂົ້າຖືນ້ຳໄປກິນ ແຖວບ້ານນີ້ບໍ່ມີຫຍ້າ ຍາມລະດູແລ້ງນີ້ແຮ່ງຍາກແຫຼະ. ສ່ວນຫຼາຍຕຳຫູກໄດ໋ທຸກຄົນ ເພິ່ນກໍຕຳຫູກເນາະ ເປັນປະຈຳເລີຍ. ລົດກໍລົດມໍເຕີໄຊເນາະ ຊິງ ຍັງແຕ່ຫ້າງມັນ ເພາະວ່າເຂດນີ້ທາງມັນໄປໄຮ່ໄປນາມັນບໍ່ຄ່ອຍດີປານເລີຍເນາະ ເຮັດໃຫ້ເຂົາເຈົ້າມ້າງອ ຫຼືວ່າມັນແຕກ ມັນຫັກ ມັນເພເນາະ ແກ່ມັນແກ່ຫຍັງເນາະ. ບ່ອນຕຳຫູກໄດ໋ທຸກຄົນ ເ ຫ້ອງນ້ຳກໍເລີ່ມໄດ້ແລ້ວແຖວນີ້ເນາະ ເພາະວ່າໂຄງການລົງໄດ໋ທຸກຄົນເອີຍ ຫ້ອງນ້ຳກໍໄດ້ເນາະ ເພາະວ່າໂຄງການລົງເນາະ ລົງກໍໄດ້ ໄດ້ນຳໂຄງການ ໂຄງການຊ່ອຍເລັກໆນ້ອຍໆເນາະ. ບັນຍາກາດໜາວໆ ແບບນີ້ ເຂົາເຈົ້າຈະບໍ່ສູ່ໄປໃສນະທຸກຄົນ ເພາະວ່າມັນໜາວເນາະ. ແມ່ເຖົ້ານີ້ເພິ່ນກະຫາຍນ້ຳຂຶ້ນໄປໄວ້ກິນເນາະ. ເພິ່ນເອົາຂຶ້ນນະຫັ້ນ. ໂອ້ ໝານ້ອຍ ຮ້ອງແອງຢູ່ເນາະ. ເຫົ່າແລ້ວ. ຈັກແລ້ວເຮັດເລີເນາະ. ດຽວໄປເບິ່ງກັນພີ່ນ້ອງ ວ່າເຮັດຫຍັງເນາະ. ເຮັດເພີ້ແມ່ເຖົ້າ ສະບາຍດີ. ຫາຍນ້ຳຂຶ້ນໄປກິນບໍ່ນະ? ບໍ່ມີລູກ. ຢູ່ກັບຜົວບໍ່? ບາງຜົວດຽວ. ເອົາແມ່ເຖົ້າພໍ່ເຖົ້າ. ໂດຍ. ໂອ້ ຢູ່ຜູ້ດຽວບໍ່ນີ້? ຢູ່ກັບໃຜ? ເຈົ້າພໍ່ນະ. ຢູ່ກັບໃຜ? ຢູ່ຜູ້ດຽວເລີຍບໍ່? ເຈົ້າຫັ້ນ ຢາກນະ. ໂດຍ. ຄວາມທຸກຄວາມຍາກ. ໂດຍ. ຍຳເຂົ້າໝາບໍ່ນີ້ນະ? ກຳລັງຫິວເຂົ້າເນາະ. ເຈັບແອວນີ້ ເຈັບແອວເນາະ. ໄປໃສກໍຍາກ. ບໍ່ເປັນຫຍັງຕິໝານີ້ເນາະ ເຮົາບໍ່ເຮັດຫຍັງເນາະ. ໄລ່ມັນເດີ ຢ້ານເດີເຮົາກະ. ເຄາະໄປຊັ້ນນ້ອຍໆນະ ເຄາະໄກ່ບໍ່? ເຄາະໄກ່. ເຮືອນຫຼັງເລັກໆ ພີ່ນ້ອງ ນ້ອຍໆເນາະ. ລາວວ່າຢູ່ຄົນດຽວເລີຍບໍ່ແມ່ຕູ້ນີ້? ໂອ້ຍ ຢູ່ກັບພໍ່ເຖົ້າບໍ່? ຢູ່ສອງຄົນ ບໍ່ມີລູກ. ສອງຄົນ ບໍ່ມີລູກເລີຍ. ບໍ່ເອົາຜົວ ນາງທະວາກ. ເອົາ ຄືບໍ່ຄຶດມາເຮືອນພີ້ຊະ? ເຂົາຄຶດມາເຮືອນພຸ້ນບໍ່? ໄດ້ລູກສາວດຽວ ໄດ້ເອົາຜົວແລ້ວ. ບໍ່ມີເລີຍ. ບໍ່ມີ. ຢູ່ກັບຄອບຄົວສອງຄົນເນາະ. ມັນເຖົ້າໄປເນາະ. ເອົາ ຜູ້ເລີດສະຕຳເຂົ້າໃຫ້ແຕ່ລະມື້ນີ້ແມ່ເຖົ້າ? ເຈົ້ານະບໍ່ຕຳເຂົ້ານີ້? ເຈົ້າຕຳເຂົ້າ. ໂອ້ ເອົາ ເຈັບແອວເດ້ຊະ ເຮັດໄດ້ຊິຕຳໄດ້ຊະ? ເຈັບແອວນະ ເຮົາກໍຕ້ອງເອົາ. ໂອ້ ໄກ່ລ້ານມັນເນາະ ອັນນີ້ເຂົາໃສ່ໂຫຕານາງເນາະ. ໄກ່ລ້ານມັນ ລ້ານມັນ ຈຸນັກນາຍທຶນເຂົາດອກອັນນັ້ນເນາະ. ໂອ້ຍ ລຳບາກແຫຼະ ລູກກໍບໍ່ມີເນາະ. ຕຳເຂົ້າແຫຼະແມ່ຕູ້ເອີຍ ຍາກແຫຼະ. ຫາເງິນຫາລູກເອີຍ. ໂອ້ຍ ກໍບໍ່ມີກໍໄດ້ ຄືກັນນີ້ແຫຼະ. ນີ້ແຫຼະ ເພິ່ນກໍໄດ້ເນາະ ຢູ່ສອງເຖົ້າ ພໍໄດ້ບັນເທົາໄປທຸກຄົນເອີຍ. ລາວກໍໄດ້ ຍັງຂາດເຂີນຫຼາຍເນາະ. ເລີດໃຈດີກະຄືເຫັນນັ້ນແຫຼະ ໜ້າສົງສານເນາະ. ຈັກເຮັດແນວເລີ ລາວກໍໄດ້ ຕຳເຂົ້າໄດ້ທຸກຄົນເນາະ. ຕຳເຂົ້າທຸກມື້ ເຈັບແອວ ເຖົ້າແລ້ວ ເຖົ້າແລ້ວເຈັບແອວເນາະ. ຕາເດ້ ສັນຍັງເຫັນຮຸ່ງຢູ່ເນາະ. ນີ້ບ່ອນຕຳເຂົ້າເດ້ທຸກຄົນເນາະ ນີ້ເນາະ. ໃຊ້ກົກໄມ້ເນາະ ຊາກ. ບັດພື້ນເດ້ຊະ ຜູ້ໃດຫາມາໃຫ້ບໍ່? ນ້ຳລົ້ນບໍ່? ໂອ້ ນ້ຳລົ້ນແລ້ວ ນ້ຳລາວລົ້ນເນາະ. ໃຊ້ນ້ຳໂຄງການໄດ້ນີ້ເນາະ. ຄັນບໍ່ໄດ້ນ້ຳໂຄງການກໍບໍ່ໄດ້ແລ້ວເນາະ. ໂອ້ ວິດກໍຫາກໄດ້ແຕ່ທໍ່ມັນເນາະ. ວິດກໍຫາກໄດ້ແຕ່ທໍ່ມັນ ຫ້ອງນ້ຳນີ້ທຸກຄົນ. ແຕ່ລາວກໍໃຈສູ້ເນາະ ສອງເຖົ້າ ເຮັດໂຫນີ້ກໍຈົນໄກ່ກໍເຂົ້າບໍ່ໄດ້ ສູ້ກໍຊົນຂະໜາດ ເອົາມາແຊມໃສ່ຄູ່ມືນີ້ເນາະ. ແບະມາແຕ່ປ່າແຕ່ດົງເດ້ພີ່ນ້ອງ. ນີ້ຖານະ ຖືວ່ານ້ອງຕານາງເນາະ ລາວເຮັດນີ້ເນາະ ເຮັດກັນໄກ່ກັນແບ້ກັນງົວເນາະ ບໍ່ມີເນາະ ແບະໄມ້ມາແຕ່ປ່າແຕ່ດົງເນາະ ສອງເທົ່າ. ແຕ່ລະມື້ພີ່ນ້ອງ ເຮືອນກະຫຼັງເລັກໆນີ້ເນາະ. ຫຼັງເລັກໆນ້ອຍໆ ພໍຢູ່ບັນເທົາໄປເນາະ ລູກກະບໍ່ມີທຸກຄົນ ເປັນພໍ່ກະແດງແມ່ກະແດງເນາະ. ຕຳເຂົ້ານີ້ແຫຼະຄວາມລຳບາກ. ຫາຍນ້ຳຂຶ້ນໄປໄວ້ກິນ ເພິ່ນເລີນີ້ມາເຫັນເພິ່ນເນາະ. ຊື່ແນວເລີເຈົ້ານະ? ເຈົ້າຊື່ແນວເລີ ຊື່ແນວໃດ? ໂຫ ຊື່ເຈົ້າເອງຫັ້ນນະ ຊື່ເຈົ້ານັ້ນ. ບໍ່ເຂົ້າໃຈບໍ່? ເອີ ເຂົ້າໃຈ. ບໍ່ເຂົ້າໃຈ. ອາຍຸຈັກປີແລ້ວເຈົ້ານີ້ແມ່ເຖົ້າ? ບໍ່ ແມ່ຕູ້? ບໍ່ຮູ້ ບໍ່ຮູ້. ລາວບໍ່ຮູ້ເນາະທຸກຄົນເນາະ ບໍ່ຮູ້ລູກເອີຍ. ລາວກະ ເພາະວ່າເຜົ່າມັງກອງເນາະ ບາງຄັ້ງບາງຄາວກະຜູ້ໄທເວົ້າອາດຈະບໍ່ຮູ້ເນາະ. ຖາມອາຍຸຊື່ກະມີຮູ້ຊ້ຳເພິ່ນວ່າ. ເຂົ້າໃຈຫຼາຍໆແມ່ເຖົ້າເອີຍ. ເຂົ້າໃຈ. ເຮືອນຜູ້ໃດຊະຫຼັງນັ້ນນະ? ເຮືອນພີ່ນ້ອງກັນນີ້ບໍ່? ເຮືອນຫຼັງນັ້ນໃດ ພີ່ນ້ອງກັນນີ້ບໍ່? ບໍ່ແມ່ນ. ດົງຄວາຍເອົາຕິ. ແລະພີ່ນ້ອງເອີຍເນາະ ທີ່ຊົນນະບົດຢູ່ໄປ ປີນີ້ພັດມັນກະບໍ່ເປັນລາຄາເນາະ ຫາເຂົ້າຊິກິນກະຍັງຍາກແລ້ວຄູ່ມື້ນີ້ພີ່ນ້ອງເອີຍ. ເຮືອນກະຫຼັງເລັກໆນ້ອຍໆເນາະ ພໍໄດ້ຢູ່ບັນເທົາໄປເນາະ. ນ້ອງກະຄ່ຳໆນີ້ມາແຕ່ສວນມັນເດ້ທຸກຄົນ ໄປສວນມັນເນາະ ໄປແກ່ໄປຂາຍ ພໍໄດ້ຊື້ນ້ຳມັນລົດເນາະ ເນາະ ຂຶ້ນພຸ້ນແຫຼະ ໃນເມືອງພຸ້ນແຫຼະ ແກ່ໄປຂາຍໃນເມືອງພຸ້ນເນາະ ໄກ.